ຮອດວັດມື້ນັ້ນ ຄົນໄປທອດກອງກະຖິນເນາະແມ່ເນາະ ພາກັນໄປອາລາມ ປ່ອຍແຕ່ສັດສາວາເອງ ໄປນຳເຂົາບໍ່ມີໃດ ພະຄູດົມທູນໃຫ້ແດ່ ທູນໃຫ້ແດ່ ແມ່ຄຳເອີຍ ບອກວ່າແຄ່ໄດ້ຮ່ວມກະຖິນແລ້ວດອກແຫ່ມາ ຂຽນເອົາລູກຜູ້ຂ້າ ບອກວ່າຊາວມະນຸດ ທາງຂີ້ເຂັບກໍຄືກັນ ຝາກຮູ້ໄປດອກນຳລວມ ນາງມັດຊາໂຕນ້ອຍກໍວອຍໆ ມາຝາກຊື້ຮູບນາງຄາບດອກໄມ້ໄປໄວ້ບ່ອນກະຖິນ ຈັ່ງມີຮູ້ພວກນີ້ ມາຕັ້ງແຕ່ມື້ນັ້ນເປັນທຸງຮ່ວມກອງການເດ້ເດ້ ອາວະສານລຳລົງຕໍ່ນິທານເອົາໄວ້ ບຸນກະຖິນຈະມີແກ່ຢູ່ໃນແພຂີ້ເຂັບໃຫຍ່ ຍາຍເອີຍຍາຍ ຄວາມເປັນມາ.